ລະໜ່ວຍ ເຄືອໜ່ວຍ ປົກກະຕິແລ້ວທຳມະດາຕ້ອງແມ່ນໃຫ້ຮອດ 2 ເດືອນເຄິ່ງແລ້ວຄ່ອຍໄດ້ກິນ. ລາຍດຽວກັນ ລາຍດຽວກັນ ແຕ່ວ່າໂຕນີ້ມັນກຳລັງຊິແຕກ. ປະສົມເກສອນເຮົາ ມັນຈຶ່ງເຮົາຮູ້ວ່າມັນເປັນ ອັນນີ້ມັນເປັນຕົວແມ່ ແລ້ວມັນ ຄັນຕົວຜູ້ນີ້ຄືຢູ່ຊື່ໆ. ເອົາມືນີ້ປະສົມ. ແມ່ນໆໆ ມາແລ້ວມາໃສ່ອັນກົ້ນຂອງໜ່ວຍຕອນມັນຍັງນ້ອຍຫັ້ນນະ. ຫຼາຍຄົນໄດ້ລົງໃນເຟສແລ້ວກໍຜູ້ນັ້ນຢາກປູກ ຜູ້ນີ້ກໍວ່າຍິນດີໃຫ້ຄຳປຶກສາ ແຕ່ວ່າ ໃນຈຸດທຳອິດກໍຄືວ່າເຮົາເຫັນວ່າເມືອງສັງທອງນີ້ ບ້ານອ່າງນ້ອຍນີ້ນະ ມັນມີອາກາດທີ່ຄິດວ່າເໝາະສົມກັບການເລື່ອງເຮັດກະສິກຳເນາະ ມີອາກາດດີ ມີແມ່ນ້ຳຂອງໄຫຼຜ່ານໃນຈຸດດັ່ງກ່າວ ແລ້ວກໍເປັນດິນພຽງ ຮາບພຽງ ແລ້ວມີທັງຫຼັງພູເຂົາ ເຊິ່ງວ່າອາກາດດີຫຼາຍ ເຊິ່ງວ່າມານອນຢູ່ນີ້ກໍຮູ້ສຶກ ໂອ້ ມັນອາກາດດີ ໜ້າຈະປູກໝາກໄມ້. ຄັນຖ້າວ່າເຮົາມີໂຈດວ່າປູກໝາກໄມ້ ເຮົາຕ້ອງໄປຊອກເລືອກວ່າ ເຮົາມັກກິນຫຍັງ ຖາມວ່າໝາກໄມ້ຊະນິດໃດແຊບ ເຮົາມາກໍໄປທ່ຽວຕ່າງປະເທດຫຍັງຕ່າງ ເຮົາກໍເຫັນວ່າໝາກເມລອນນີ້ກໍຖືວ່າແຊບ ກິນແຊບດີ ແລ້ວເຮົາກໍເລີຍວ່າສຶກສາເບິ່ງ ແລ້ວກໍມາບ້ານເຮົາກໍບໍ່ທັນມີໃຜປູກຫຼາຍເນາະ. ສະນັ້ນກໍຄືວ່າເປັນຈຸດເລີ່ມຕົ້ນທີ່ວ່າຈຸດໃຫ້ເຮົາຊອກຄົ້ນຫາ ແລ້ວກໍຢາກມາປູກ ເຮົາກໍຄົ້ນຄວ້າທາງອິນເຕີເນັດ ທາງຫຍັງແດ່ ທາງໂຊຊຽວເນັດເວີກແດ່ ຊອກຫາຂໍ້ມູນ ແລ້ວກະມາເລີ່ມ ລິເລີ່ມປູກເປັນແບບເສດຖະກິດຄອບຄົວ ກໍຄືວ່າເຮັດສາມຫຼັງຂຶ້ນມານີ້ ກໍຄືຮູ້ນຳກັນຫັ້ນ. ກະຖາມວ່າຕົ້ນທຶນນີ້ສູງບໍ່? ກະສູງ ຄິດວ່າມັນຈະມີອາຍຸການໃຊ້ງານທີ່ຍາວນານ. ໝາກໄມ້ຊະນິດນີ້ເຮົາປູກນີ້ ຖືວ່າເຮົາປູກໃສ່ໂຮງເຮືອນນີ້ ກໍຄືຫຼັກໆເຮົາຈະເນັ້ນບໍ່ໃຫ້ມັນມີແມງໄມ້ມີຫຍັງເຂົ້າມາ ເພື່ອວ່າເຮົາບໍ່ໃຊ້ຢາຂ້າແມງໄມ້ຫັ້ນເນາະ. ເປັນໝາກໄມ້ທີ່ວ່າກະສິກຳສະອາດ ເປັນ GAP ມາດຕະຖານ GAP ເນາະ. ເພິ່ນບອກວ່າຂະໜາດວ່າຍັງບໍ່ຮອດອາຍຸຂອງການກິນຫັ້ນນະ ທຳມະດາຕ້ອງ